ຂອງສະຖານທີ່ນັ້ນ ອອກແບບປະວັງເວງ ແຕ່ເມື່ອເຫັນຄົນໜຶ່ງ ກໍຄິດວ່າຢູ່ໆ ໄປກັບພັກນີ້ດອກຄັກແລ້ວ ກໍເລີຍບໍ່ໄດ້ຄິດຫຍັງຫຼາຍ. ສຸດທ້າຍກໍແມ່ນວ່າຂ້ອຍກໍນອນນຳໃຜ ຂ້ອຍກໍໄດ້ນອນນຳໝູ່ອີກຜູ້ໜຶ່ງ. ພໍເຂົ້າທີ່ພັກຮຽບຮ້ອຍ ພວກຂ້ອຍກໍເກັບເຄື່ອງສຳພາລະ ແລ້ວກໍໄປຍ່າງຢູ່ຕະຫຼາດນີ້ໄປຫາເນັດ ແລະ ມີໝູ່ເນັດຜູ້ໜຶ່ງເລົ່າວ່າ ໄປກິນຢູ່ເຊີເວບໍ່ ເຂົາຖາມວ່າແນວນັ້ນ ກໍເລີຍພາກັນກິນໄດ້ກິນໆໜ້ອຍໜຶ່ງແລ້ວກໍພາກັນກັບຫ້ອງ. ພວກເຮົາຈະດື່ມຫຼາຍບໍ່ໄດ້ ເພາະວ່າເຊົ້ານີ້ພວກເຮົາມີໃສ່ບາດ. ພໍກັບມາຮອດຫ້ອງ ພວກເຮົາກໍໄປ ກໍຮູ້ສຶກວ່າເໝັນແບບແປກໆ ບອກບໍ່ຖືກ. ມັນເໝັນມີຫຍັງຕາຍຢູ່ຫ້ອງການ. ໝູ່ຂ້ອຍກໍຮີບເປີດປ່ອງຢ້ຽມ ກໍອອກຈາກຂ້າງນອກເຂົ້າມາ ເລີຍພາກັນອາບນ້ຳ ເພື່ອຈະເຂົ້ານອນ. ຂ້ອຍກໍໄດ້ຫຼັບໄປຈັກໜ້ອຍ ກັບເຫັນຊາຍຜູ້ຮຸ່ນໃຫຍ່ຢືນຢູ່ຕໍ່ໜ້າຫ້ອງນອນ. ສາຍຕາຈັບຈ້ອງມາທີ່ທາງຂ້ອຍ ເຮັດໃຫ້ຂ້ອຍສະດຸ້ງຕື່ນ. ຂ້ອຍໄດ້ເຫັນໝູ່ອີກຄົນ ຂ້ອຍກໍຢາກສະຫຼຸບ ແຕ່ຂ້ອຍກໍເລີຍບໍ່ໄດ້ປຸກ ຄິດແຕ່ວ່າເປັນພຽງຄວາມຝັນ. ພໍຮອດ 5 ໂມງເຊົ້າ ພວກຂ້ອຍກໍພາກັນລຸກໄປກຽມເຄື່ອງໃສ່ບາດ. ໃນເລື່ອງທີ່ຜ່ານມາຄືນນີ້ ກໍພວກຂ້ອຍກໍບໍ່ເວົ້າໃຫ້ກັບ ພໍໃສ່ບາດແລ້ວ ພວກຂ້ອຍກໍພາກັນໄປຫຼິ້ນ ກໍເປັນການສະຫຼັບໄວ. ພໍເຖິງຮອດ 5 6 ໂມງແລງ ພວກຂ້ອຍກໍກັບຮອດຫ້ອງ ໄປພາກັນຊື້ເຂົ້າຊື້ນ້ຳມາກິນໃນຫ້ອງ ແລ້ວນັ່ງລົມກັນ. ແລ້ວກໍໄປດົນ ກັບມີກິ່ນເໝັນລອຍມາອີກ ກໍເລີຍຄິດວ່າໜູຕາຍ ກໍເລີຍພາກັນອອກ ແຕ່ພວກຂ້ອຍກໍບໍ່ເຫັນ ເລີຍວ່າປ່ອຍເລີຍຕາມເລີຍ ກໍເລີຍຮີບພາກັນກັບກ່ອນ. ພໍໄດ້ຫຼິ້ນໝົດມື້ແລ້ວ ກໍຢາກກັບເມືອແລ້ວ ກໍເລີຍໄປຫຼິ້ນສະຖານທີ່ຕ່າງໆ. ຂະນະທີ່ຂ້ອຍຍັງຫຼັບຢູ່ ກໍຝັນເຫັນຊາຍຄົນນັ້ນອີກເທື່ອໜຶ່ງ ແຕ່ລອບນີ້ ຊາຍຄົນນັ້ນກໍມາໃຫ້ຊ່ວຍ ເພາະວ່າຢາກເກີດແລ້ວ. ເຫດການຄັ້ງນີ້ບໍ່ແມ່ນຄວາມບັງເອີນ ເພາະວ່າຢູ່ຂ້າງໆຄົນນັ້ນ ຂ້ອຍໄດ້ຍິນກັບຝັນແບບດຽວກັນ. ພໍໄດ້ລຸກຂຶ້ນມາ ພວກຂ້ອຍທັງສອງກໍໄດ້ລົມກັນວ່າ ຖ້າວ່າຝັນກົງກັນແບບນີ້ແລ້ວ ກໍມີສັກຢ່າງມາເຮັດແນ່. ກໍໄດ້ໂທຫາໝູ່ອີກສາມຄົນ ເຂົ້າມາຫາຢູ່ໃນຫ້ອງ ເລີຍເຮັດໃຫ້ພວກຂ້ອຍບໍ່ໄດ້ນອນ ຕັ້ງແຕ່ໝົດຄືນຈົນຮອດເຊົ້າ. ເລີຍໄປຖາມພະນັກງານຄາເຟ້ ແຕ່ພະນັກງານຢູ່ຄາເຟ້ກໍບໍ່ຍອມບອກ. ກົງກັນຂ້າມ ແຕ່ລາວກັບຍ່າງໜີພວກຂ້ອຍ. ພວກຂ້ອຍທັງຫ້າເລີຍແຈ້ງເຈົ້າໜ້າທີ່ພາເຂົ້າມາກວດເບິ່ງ ວ່າມັນມີຫຍັງແທ້ບໍ່. ຫຼັງຈາກເຈົ້າໜ້າທີ່ເຂົ້າມາກວດເບິ່ງແລ້ວ ທາງເຈົ້າໜ້າທີ່ກໍເລີຍຂໍອາສາເຂົ້າມາເພີ່ມ ເພື່ອຈະໄດ້ສົ່ງຄືນຫ້ອງນ້ຳເພື່ອກວດສອບ. ແຕ່ວ່າກ່ອນໜ້າຂອງສາມຄົນນີ້ ລາວໄດ້ເກັບເລືອດເກັບຫາຍ ແລ້ວເຈາະລົງໄປເບິ່ງເລິກ ກໍເຫັນຖົງຢາງສີດຳ ແຕ່ໃນຖົງຢາງດຳ ກໍເຫັນຮ່າງຄົນທີ່ກຳລັງເນົ່າເປື່ອຍ ເລີຍເຮັດໃຫ້ພວກຂ້ອຍທັງຫ້າຕົກໃຈກັບສິ່ງທີ່ຢູ່ຕໍ່ໜ້າ. ບໍ່ຄິດເລີຍວ່າຈະໄປເຈີເຫດການແບບນີ້. ທາງເຈົ້າໜ້າທີ່ກໍເອົາພວກຂ້ອຍທັງຫ້າໄປໃຫ້ຂໍ້ມູນ. ພໍພວກຂ້ອຍໃຫ້ຂໍ້ມູນແລ້ວ ກໍໄດ້ກັບບ້ານ. ພໍກັບມາບ້ານມາຮອດອາທິດ ທາງເຈົ້າໜ້າທີ່ກໍໄດ້ຕິດຕໍ່ມາໃຫ້ຂໍ້ມູນວ່າ ຜູ້ເສຍຊີວິດນັ້ນກໍຄືຜີທີ່ຖືກຂ້າຍັດສົບໄວ້ທີ່ໃນຫ້ອງນ້ຳ. ຄົນທີ່ລົງມືຂ້ານັ້ນ